ຖານທີ່ດັ່ງກ່າວກະຢູ່ໃກ້ສວນເຈົ້າພະງົມເນາະ, ຖືວ່າຖ້າສົມທຽບປັດຈຸບັນກັບເມື່ອ 5 ປີກ່ອນ ບໍລິເວນນີ້ຍັງຖືວ່າຍັງບໍ່ທັນມີຕຶກອາຄານທີ່ສວຍງາມສ້າງຂຶ້ນມາເນາະ. 5 ປີຜ່ານມາກະຖືວ່າມີຫຼາຍສິ່ງຫຼາຍຢ່າງໄດ້ຮັບການພັດທະນາ, ບໍ່ວ່າຈະເປັນອາພາດເມັນ, ໂຮງແຮມ, ຮ້ານອາຫານ, ຖະໜົນຫົນທາງ ຫຼືວ່າພູມິທັດມີຄວາມສວຍງາມສະອາດງາມຕາ, ສົມເປັນນະຄອນຫຼວງວຽງຈັນທີ່ວ່າມີຄວາມສະອາດ ແລະກະໜ້າຢູ່. ນອກຈາກນີ້ ເຮົາກໍຍັງຈະເຫັນໂຄງການຕ່າງໆທີ່ກຳລັງສຸມໃສ່ໃນການກໍ່ສ້າງ, ຊຶ່ງທີ່ເຫັນທາງດ້ານໜ້ານັ້ນກໍແມ່ນເປັນອີກໜຶ່ງໂຄງການກ່ຽວກັບການສ້າງໂຮງແຮມລະດັບ 5 ດາວອີກໜຶ່ງແຫ່ງ, ຊຶ່ງຄາດວ່າພາຍໃນອີກ 2-3 ປີ ເຮົາກໍຈະເຫັນໂຮງແຮມງາມໆເກີດຂຶ້ນອີກໜຶ່ງຈຸດໃນບໍລິເວນສະຖານທີ່ນີ້. ຕອນນີ້ບ່າວນ້ອຍກໍມາຮອດສວນເຈົ້າພະງົມແລ້ວເນາະ, ຖືວ່າສວນເຈົ້າພະງົມຖືວ່າເປັນສວນສາທາລະນະເນາະ ທີ່ວ່າຕັ້ງຢູ່ໃຈກາງນະຄອນຫຼວງວຽງຈັນ, ເປັນອີກໜຶ່ງສະຖານທີ່ພັກຜ່ອນທີ່ວ່າຄົນເມືອງ ຫຼືວ່າຄົນຢູ່ໃນນະຄອນຫຼວງວຽງຈັນມັກນິຍົມມາອອກກຳລັງກາຍເນາະ ຫຼືວ່າມາພັກຜ່ອນໃນວັນພັກຜ່ອນ. ຖືວ່າມີຄວາມຊຸ່ມເຢັນຫຼາຍ ເພາະວ່າເນື່ອງຈາກວ່າມີຕົ້ນໄມ້ທີ່ວ່າເພິ່ນປູກໄວ້ເນາະ ທ່າມກາງການສ້າງສາພັດທະນາ ຫຼືວ່າຕຶກອາຄານທີ່ວ່າເກີດຂຶ້ນໃໝ່ ສ້າງຂຶ້ນໃໝ່. ນີ້ກໍແມ່ນເປັນປ້າຍອະນຸສອນສະຖານເຈົ້າພະງົມ. ທາງດ້ານນີ້ກໍເປັນອີກໜຶ່ງໂຮງແຮມເນາະ ທີ່ວ່າເປັນໂຮງແຮມທີ່ວ່າສ້າງມາຫຼາຍປີແລ້ວ ເປັນໂຮງແຮມເກົ່າເນາະ ເປັນໂຮງແຮມຊຳເມີເຊັດເນາະ ຊຳເມີເຊັດ. ແລ້ວກະທີ່ເຮົາເຫັນຂຽວໆຫັ້ນກໍແມ່ນເປັນໂຮງແຮມແມ່ຂອງ, ໂຮງແຮມແມ່ຂອງຖືວ່າເປັນໂຮງແຮມເກົ່າເນາະ ທີ່ວ່າຍັງບໍ່ທັນທຸບ ຍັງຮັກສາໄວ້ໃຫ້ເຫັນ. ໃກ້ກັບສວນເຈົ້າພະງົມກໍເປັນອີກໜຶ່ງໂຄງການ ຄືໂຄງການກໍ່ສ້າງໂຮງແຮມ ຖືວ່າປີກາຍກໍຍັງບໍ່ທັນເຫັນ ເຮົາກໍມາເຫັນປີນີ້ເນາະ. ປີກາຍບ່າວນ້ອຍກໍເຄີຍມາຈຸດນີ້ ກໍບໍ່ທັນເຫັນສ້າງເທື່ອ, ມາປີນີ້ຖືວ່າມີການກໍ່ສ້າງໄວເນາະ ເພີ່ມຂຶ້ນ ຖືວ່າມີຄວາມຄືບໜ້າຫຼາຍ. ຕໍ່ໜ້າເຮົາກໍຈະເຫັນມີໂຮງແຮມງາມໆຢູ່ຈຸດນີ້ເນາະ ຄືຂ້າງໆກັນກໍແມ່ນໂຮງແຮມຄຣາວພລາຊາເນາະ. ຄຣາວພລາຊາກໍຖືວ່າເປີດມາຫຼາຍປີແລ້ວເນາະ ເກືອບ 10 ປີແລ້ວ ຖືວ່າເປັນໂຮງແຮມທີ່ໄດ້ມາດຕະຖານລະດັບສາກົນ ຢູ່ໃນເຄືອຂອງຕ່າງປະເທດເນາະ ຖືວ່າເປັນສະຖານທີ່ຮອງຮັບແຂກຕ່າງດ້າວທ່າວຕ່າງແດນເນາະ ຫຼືວ່າກອງປະຊຸມທີ່ສຳຄັນໆ ງານສຳມະນາຕ່າງໆ ເພິ່ນກໍຈະມາຈັດຢູ່ນີ້. ພາບທີ່ຢູ່ທາງດ້ານໜ້າກໍແມ່ນອະນຸສອນສະຖານພະເຈົ້າຟ້າງຸ່ມເນາະ ຖືວ່າເປັນກະສັດອົງທຳອິດຂອງອານາຈັກລາວລ້ານຊ້າງເນາະ. ເພິ່ນເປັນຜູ້ທ້ອນໂຮມເອົາຫົວເມືອງນ້ອຍຫົວເມືອງໃຫຍ່ເຂົ້າເປັນອັນໜຶ່ງອັນດຽວ ແລ້ວໃສ່ຊື່ແຕ່ງຕັ້ງສະຖາປະນາເປັນອານາຈັກລາວລ້ານຊ້າງ ແລະເພິ່ນກໍນຳພາສ້າງສາພັດທະນາໃຫ້ມີຄວາມເຂັ້ມແຂງຮຸ່ງເຮືອງ ຖືວ່າເປັນອານາຈັກທີ່ໃຫຍ່ ແລະມີຄວາມເຂັ້ມແຂງໃນສະໄໝນັ້ນ. ນອກຈາກຕົ້ນໄມ້ຫຼາຍໆຊະນິດທີ່ວ່າເພິ່ນປູກໄວ້ໃນສວນເຈົ້າພະງົມເນາະ ເຮົາກໍຍັງຈະເຫັນຕົ້ນດອກຄູນເນາະ ມີຕົ້ນດອກຄູນ ຕອນນີ້ກໍອອກດອກບານ ຄືວ່າຕົ້ນດອກຄູນເປັນພຶກສາຊາດເນາະ ເປັນດອກໄມ້ທີ່ວ່າເບັ່ງບານໃນລະດູຮ້ອນເນາະ ໂດຍສະເພາະໃນຊ່ວງບຸນປີໃໝ່ກຸດສົງການ ຖືວ່າດອກຄູນເບັ່ງບານ ຄືສັນຍະລັກຂອງເທດສະການບຸນປີໃໝ່. ບໍລິເວນອ້ອມຮອບ ບໍລິເວນອ້ອມຮອບກໍຖືວ່າມີຫຼາຍສິ່ງຫຼາຍຢ່າງທີ່ໄດ້ສ້າງສາພັດທະນາຂຶ້ນມາໃໝ່ເນາະ, ໂດຍສະເພາະໂຮງແຮມ, ເຮົາຈະເຫັນໂຮງແຮມນີ້ເປັນຈຳນວນຫຼວງຫຼາຍ, ຖືວ່າກໍເປັນອີກໜຶ່ງຈຸດໜຶ່ງໂຊນໃນນະຄອນຫຼວງວຽງຈັນທີ່ວ່າມີຄວາມສວຍງາມ ທ່າມກາງບັນຍາກາດຄວາມຮົ່ມຮືນຂອງຕົ້ນໄມ້ໃບຫຍ້າໃນສວນສາທາລະນະເຈົ້າຟ້າງຸ່ມ. ສຳລັບດ້ານຂວາມືນີ້ກໍຄືໂຮງແຮມເກົ່າເນາະ ຢູ່ໃນນະຄອນຫຼວງວຽງຈັນ, ຫຼາຍໆທ່ານກໍເຄີຍຈະໄດ້ຍິນເມື່ອ 30 ປີ 40 ປີ ຫຼືວ່າ 50 ປີກ່ອນເນາະ, ນັ້ນກໍແມ່ນໂຮງແຮມແມ່ຂອງ, ກໍຖືວ່າຍັງຄົງຮູບແບບເດີມ, ຍັງຄົງໄດ້ຮັບການປົກປັກຮັກສາໄວ້, ອະນຸລັກໄວ້ເນາະ, ໃຫ້ເຫັນເຖິງຄວາມເກົ່າແກ່ຂອງນະຄອນຫຼວງວຽງຈັນ. ແລະ ຢູ່ທີ່ຊ້າຍມື ຊ້າຍມືກໍຖືວ່າເປັນໂຮງແຮມສ້າງໃໝ່ເນາະ, ຖືວ່າມີຄວາມແຕກຕ່າງກັນສອງຝ່າຍສອງດ້ານເນາະ, ກໍຄືໂຮງແຮມເກົ່າກັບໂຮງແຮມໃໝ່. ເຂດນີ້ກໍຖືວ່າໂຮງແຮມໃໝ່ໄດ້ສ້າງຂຶ້ນ. ປົກກະຕິຈຸດນີ້ກະ ເມື່ອກ່ອນກະເປັນຫ້ອງການສຶກສາ ຫຼືວ່າພະແນກສຶກສາ ແລະ ກິລານະຄອນຫຼວງວຽງຈັນ, ແຕ່ມີການພັດທະນາເຮັດເປັນບ່ອນສ້າງໂຮງແຮມຂຶ້ນມາ. ຕົວນີ້ກໍເປັນນ້ຳພຸເນາະ, ເພິ່ນກໍເປີດນ້ຳພຸໃຫ້ບ່າວນ້ອຍໄດ້ຖ່າຍພາບ ເພິ່ນວ່າ. ຖືວ່າສວນສາທາລະນະເຈົ້າຟ້າງຸ່ມກະເປັນອີກຈຸດໜຶ່ງພັກຜ່ອນທີ່ວ່າສຳຄັນເນາະ. ເຮົາສາມາດມາພັກຜ່ອນໄດ້ ເພາະວ່າເນື່ອງຈາກວ່າມີຕົ້ນໄມ້ທີ່ວ່າເພິ່ນປູກໄວ້ເປັນຈຳນວນຫຼວງຫຼາຍ, ໂດຍສະເພາະທາງດ້ານນີ້, ທາງດ້ານນີ້ກໍແມ່ນເປັນຕົ້ນດອກຈຳປາເນາະ, ທີ່ວ່າເພິ່ນປູກດອກຈຳປາກໍມາຫຼາຍປີແລ້ວ, ເກືອບ 10 ປີແລ້ວ ວ່າຕົ້ນດອກຈຳປາ, ຖືວ່າດອກຈຳປາກໍອອກດອກສວຍງາມ. ເປັນຖະໜົນສຸພານຸວົງເນາະ, ເປັນຖະໜົນເຊື່ອມຕໍ່ໄປທາງສາຍເໜືອເນາະ, ຖືວ່າເຂົ້າໄປເຊື່ອມຕໍ່ກັບຖະໜົນເສດຖາທິລາດ, ຖະໜົນເຈົ້າສຸພານຸວົງ. ນັ້ນກໍແມ່ນໂຮງແຮມແມ່ຂອງ ເປັນໂຮງແຮມເກົ່າເນາະ. ໂຮງແຮມແມ່ຂອງກໍຖືວ່າມີອາຄານສາມອາຄານ, ຖືວ່າເປັນໂຮງແຮມເກົ່າທີ່ວ່າຍັງຮັກສາໄວ້ເນາະ, ປົກປັກຮັກສາໄວ້. ຕໍ່ໜ້າເຮົາກໍອາດຈະບໍ່ເຫັນກໍໄດ້, ອາດມີການນັກລົງທຶນເຂົ້າມາພັດທະນາ, ອາດຈະມີການໄດ້ທຸບ ຫຼືວ່າສ້າງເປັນໂຮງແຮມໃໝ່ຂຶ້ນມາ. ຖືວ່າຖະໜົນເສັ້ນນີ້ມີຄວາມສວຍງາມຫຼາຍ ພໍ່ແມ່ພີ່ນ້ອງ, ກະການສັນຈອນຂອງລົດກະຫຼາຍສົມຄວນເນາະ. ດຽວທາງບ່າວນ້ອຍຈະໃຫ້ເຫັນ ຖືວ່າຕົ້ນຈຳປາກະມີຄວາມສວຍງາມຫຼາຍ, ຖືວ່າຕອນນີ້ກະເປັນຂະໜາດໃຫຍ່ແລ້ວເນາະ, ເປັນຕົ້ນຈຳປາຂະໜາດໃຫຍ່ແລ້ວ, ກໍຖືວ່າໃຫ້ຮົ່ມ, ນອກຈາກໃຫ້ຮົ່ມກໍຍັງໃຫ້ດອກ, ຖືວ່າເປັນອີກຖະໜົນໜຶ່ງທີ່ວ່າມີດອກໄມ້ປະດັບເອຫຍ້ອງສວຍງາມ. ກະຖືວ່າເປັນສີສັນໜຶ່ງ, ເວລານັກທ່ອງທ່ຽວຂີ່ລົດຜ່ານກໍຈະເຫັນວ່າ ດອກຈຳປາກໍຖືວ່າເປັນດອກໄມ້ປະຈຳຊາດລາວ. ລາວເຮົາກໍນິຍົມປູກປົກປັກຮັກສາໄວ້ ເປັນດອກໄມ້ມົງຄຸນເນາະ ເພື່ອ ສວນເຈົ້າຟ້າງຸ່ມນີ້ກະມີຢູ່ນຳກັນສອງສະຖານີເນາະ, ສະຖານີ BRT ກໍຄືທາງເບື້ອງ ຂາຂຶ້ນ ແລະກະເບື້ອງຂາລົງ. ສະຖານີໂຕນີ້ຈະເປັນເບື້ອງຂາລົງເນາະ ເຂົ້າໄປຍັງສະຖານີຕະຫຼາດເຊົ້າ. ຊຶ່ງບ່າວນ້ອຍກໍຈະຖ້າລົດ BRT ຢູ່ໃນສະຖານີຂາລົງເນາະ ເພື່ອກັບຄືນສະຖານີຕະຫຼາດເຊົ້າ. ຕອນນີ້ເຮົາກໍຈະນັ່ງຖ້າກ່ອນເນາະ ກະທາງລົດເມມາ. ຊຶ່ງສະຖານີຈຸດນີ້ກະຖືວ່າຢູ່ໃກ້ກັບໂຮງແຮມແມ່ຂອງ ສະດວກສະບາຍສຳລັບແຂກທີ່ວ່າຢາກຂຶ້ນ BRT ເຂົ້າໄປຍັງຕົວເມືອງ ຫຼືວ່າໄປຍັງຈຸດຕ່າງໆ ກໍສາມາດມາຂຶ້ນສະຖານີນີ້ໄດ້ ເພາະວ່າຢູ່ຕິດກັບໂຮງແຮມແມ່ຂອງ ແລະກະໂຮງແຮມອີກດ້ານໜຶ່ງເນາະ ທາງດ້ານຂ້າງ. ສຳລັບຕຶກທີ່ງາມໆທີ່ທ່ານເຫັນທາງດ້ານໜ້ານັ້ນ ກໍແມ່ນເປັນສຳນັກງານໃຫຍ່ຂອງທະນາຄານພັດທະນາລາວເນາະ ຖືວ່າເປັນອາຄານທີ່ວ່າອອກແບບມາມີຄວາມສວຍງາມຫຼາຍ ເຂົ້າກັບວິວທິວທັດຖະໜົນເສັ້ນນີ້. ເອົາ ມາຮອດນີ້ກໍຖືວ່າເປັນການລາຍງານ ເປັນການອັບເດດສະພາບການສ້າງສາພັດທະນາໃນນະຄອນຫຼວງວຽງຈັນ ໂດຍສະເພາະຈຸດທີ່ບ່າວນ້ອຍລົງໃນມື້ນີ້ກໍເປັນສວນເຈົ້າພະງົມເນາະ ເປັນສວນເຈົ້າພະງົມ ຖືວ່າເປັນຈຸດອີກແຫ່ງໜຶ່ງທີ່ມີການພັດທະນາຫຼາຍເນາະ ໂດຍສະເພາະການສ້າງສາພັດທະນາໂຮງງານ ອາພາດເມັນຕ່າງໆ ກໍຖືວ່າເກີດຫຼາຍເນາະ ໂຄງການຕ່າງໆ ຖືວ່າຖະໜົນຫົນທາງກໍມີຄວາມສະອາດຈົບງາມ ຖືວ່າຕ່າງຈາກຫຼາຍປີກ່ອນເນາະ. ໃນຫຼາຍປີກ່ອນເຮົາອາດຈະບໍ່ເຄີຍເຫັນພາບແບບນີ້ ແຕ່ເຮົາມາເບິ່ງປັດຈຸບັນຖືວ່າຕ່າງໄປຫຼາຍ ຖືວ່ານະຄອນຫຼວງກໍມີຫຼາຍສິ່ງຫຼາຍຢ່າງທີ່ສ້າງສາພັດທະນາຂຶ້ນມາ ຖືວ່າມີຄວາມສວຍງາມ ແລະກະມີຄວາມທັນສະໄໝຂຶ້ນມາ ໂດຍສະເພາະສະຖານີ BRT ເພິ່ນກະຢູ່ທີ່ສວນເຈົ້າພະງົມກະມີເຖິງສອງຈຸດເນາະ ສ້າງຄວາມສະດວກສະບາຍຕໍ່ຜູ້ໂດຍສານ ຕໍ່ມວນຊົນໃນການເດີນທາງຕ່າງໆ ຖືວ່າເປັນອີກໜຶ່ງສີສັນ ກ້າວເຂົ້າໄປສູ່ເມືອງທັນສະໄໝ ນະຄອນທີ່ໜ້າຢູ່ໃນອາຊຽນຂອງພວກເຮົາເນາະ. ເຮົາຈົ່ງພາກພູມໃຈ ແລະກະດີໃຈໄປກັບການສ້າງສາພັດທະນານີ້ ແລະຄາດວ່າໃນຕອນໜ້າເຮົາກໍຈະເຫັນຫຼາຍໆໂຄງການກຳລັງຈະສ້າງຂຶ້ນ. ພົບກັນໃໝ່ ຂອບໃຈ FC ທີ່ຕິດຕາມ ຖືກໃຈກໍກົດໄລກົດແຊໃຫ້ແດ່ເດີ. ພົບກັນໃໝ່ໂອກາດໜ້າ ສຳລັບມື້ນີ້ສະບາຍດີ.